ກົມອາຫານ ແລະ ຢາ ກະຊວງສາທາລະນະສຸກ ເປີດໂຄງການພາຍໃຕ້ຫົວຂໍ້ ການສ້າງຄວາມເຂັ້ມແຂງໃຫ້ແກ່ພາກສ່ວນທີ່ກ່ຽວຂ້ອງ ໃນການຈັດຕັ້ງປະຕິບັດສັນຍາສຸຂານາໄມ ແລະ ສຸຂານາໄມພືດ. ທ່ານ ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ການຈັດຕັ້ງປະຕິບັດສັນຍາສຸຂານາໄມ ແລະ ສຸຂານາໄມພືດ ມີຄວາມສຳຄັນຢ່າງຍິ່ງ, ໂດຍສະເພາະການປະຕິບັດມາດຕະການທີ່ກ່ຽວຂ້ອງໃນການປ້ອງກັນສຸຂະພາບສັດ, ພືດ ແລະ ຄວາມປອດໄພອາຫານ, ລວມເຖິງປະຕິບັດສອດຄ່ອງກັບມາດຕະຖານ, ຄູ່ມື ແລະ ຄຳແນະນຳສາກົນ, ເຊິ່ງມີຄວາມສຳຄັນ ແລະ ຈຳເປັນຫຼາຍ ເພື່ອສ້າງຄວາມເຂັ້ມແຂງໃຫ້ອຸດສາຫະກຳຜະລິດອາຫານ, ເພື່ອຮັບປະກັນຄວາມປອດໄພ ແລະ ເພີ່ມຄວາມສາມາດໃນການແຂ່ງຂັນທາງການຄ້າ, ເຂົ້າເຖິງຕະຫຼາດພາກພື້ນ ແລະ ສາກົນ, ພ້ອມທັງເປັນການສ້າງຄວາມເຊື່ອໝັ້ນຂອງຄູ່ຄ້າ ແລະ ຜູ້ບໍລິໂພກໃນຜະລິດຕະພັນກະສິກຳ ແລະ ອາຫານຕື່ມອີກ. ການສົ່ງເສີມການຜະລິດພາຍໃນ ແລະ ການຊຸກຍູ້ການສົ່ງອອກ ເປັນປັດໄຈຫຼັກໜຶ່ງໃນການຂັບເຄື່ອນເສດຖະກິດໃຫ້ມີການຂະຫຍາຍຕົວໄວ, ຕໍ່ເນື່ອງ ແລະ ຄຽງຄູ່ກັນກໍເປັນການຊຸກຍູ້ສົ່ງເສີມ ແລະ ແກ້ໄຂຄວາມທຸກຍາກຂອງລາວ ແລະ ຖືເອົາວຽກງານການສົ່ງອອກດ້ານຜະລິດກະສິກຳ ແລະ ຜະລິດຕະພັນອາຫານ ເປັນໜຶ່ງໃນວາລະແຫ່ງຊາດ ແລະ ມີການກຳນົດແຜນນະໂຍບາຍ, ຍຸດທະສາດ ແລະ ແຜນພັດທະນາເສດຖະກິດສັງຄົມ. ໃນປັດຈຸບັນ, ການສົ່ງອອກທາງກະສິກຳ ແລະ ອາຫານແມ່ນມີທ່າອ່ຽງເພີ່ມຂຶ້ນໃນແຕ່ລະປີ. ຜະລິດຕະພັນສົ່ງອອກປະກອບມີ ກາເຟ, ຊາ, ນ້ຳຕານ, ເຂົ້າ, ມັນຕົ້ນ, ຖົ່ວດິນ, ຖົ່ວ, ສາລີ, ອາຫານກະປ໋ອງ. ການປະຕິບັດວຽກງານດັ່ງກ່າວ ໂດຍການຮ່ວມມືກັບພາກສ່ວນທີ່ກ່ຽວຂ້ອງ ເປັນຕົ້ນ ກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ປ່າໄມ້, ເຊິ່ງມີໜ່ວຍງານຮັບຜິດຊອບການປະຕິບັດມາດຕະການທີ່ກ່ຽວຂ້ອງກັບພະຍາດສັດ ແມ່ນກົມລ້ຽງສັດ ແລະ ການປະມົງ, ພະຍາດພືດແມ່ນກົມປູກຝັງ ແລະ ຄວາມປອດໄພອາຫານແມ່ນກົມອາຫານ ແລະ ຢາ. ການສ້າງຄວາມເຂັ້ມແຂງໃຫ້ແກ່ພາກສ່ວນທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດສັນຍາສຸຂານາໄມ ແລະ ສຸຂານາໄມພືດ ແມ່ນມີຄວາມສຳຄັນຍິ່ງ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ພາກສ່ວນລັດຖະບານທີ່ຮັບຜິດຊອບໃນແຕ່ລະດ້ານຂອງສັນຍາໃຫ້ມີຄວາມເຂັ້ມແຂງ ເພື່ອຊຸກຍູ້ສະໜັບສະໜູນບັນດາຫົວໜ່ວຍທຸລະກິດ ຮັບປະກັນການປະຕິບັດມາດຕະຖານຂອງການຜະລິດກະສິກຳ ແລະ ອາຫານໃຫ້ໄດ້ມາດຕະຖານ ແລະ ຊຸກຍູ້ການສົ່ງອອກຂອງລາວ ເພື່ອປະກອບສ່ວນໃນການສ້າງສາພັດທະນາເສດຖະກິດໃຫ້ມີຄວາມເຂັ້ມແຂງ ແລະ ຈະເລີນເຕີບໂຕຕາມແຜນພັດທະນາເສດຖະກິດສັງຄົມແຫ່ງຊາດ. ເຂົ້າຮ່ວມພິທີໃນຄັ້ງນີ້ມີທ່ານນາງ ເບນິຕາ ຊຳເມີວິວ ຮອງທູດອົດສະຕາລີປະຈຳລາວ, ປະລິນຍາເອກ ດຣ. ບຸນຊູ ແກ້ວຫາວົງ ຫົວໜ້າກົມອາຫານ ແລະ ຢາ ກະຊວງສາທາລະນະສຸກ, ທ່ານນາງ ສີອານົງ ພົມກອງ ຜູ້ຈັດການໂຄງການກອງທຶນການຄ້າພາກພື້ນເພື່ອການພັດທະນາປະຈຳລາວ, ຫົວໜ້າຄະນະກົມ, ກອງ, ສູນ ຈາກກະຊວງສາທາລະນະສຸກ, ກະຊວງກະສິກຳ ແລະ ປ່າໄມ້, ກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ.